ສະບາຍດີ. ກະຮູ້ສຶກດີໃຈ ແລະກະພູມໃຈກັບເອລິສເນາະ ທີ່ສ້າງໂຄງການດີໆແບບນີ້ຂຶ້ນມາ ເປັນການພັດທະນາວົງການບັນເທີງລາວໄປອີກຂັ້ນໜຶ່ງ. ແລະກະຕົວນ້ອງເອງກະເຫັນການພັດທະນາຂອງນ້ອງໆ ຕັ້ງແຕ່ EP ທຳອິດຈົນ EP ສຸດທ້າຍເນາະ ກະຮູ້ສຶກວ່ານ້ອງໆເກັ່ງ ແລະກະພັດທະນາຂຶ້ນຫຼາຍເລີຍ. ໂດຍ ຝາກແຟນໆເນາະ ໂດຍສະເພາະແຟນໆ ແອວປັອບ ຕິດຕາມຜົນງານຂອງໄອຄອນິກນຳເດີ. ແນ່ນອນວ່າເອລິສບໍ່ໄດ້ມາເຮັດຫຼິ້ນໆແນ່ນອນ. ໂດຍ ຕົວນ້ອງເອງເນາະ ກະກຽມຄວາມພ້ອມໃນຫຼາຍໆດ້ານເນາະ ບໍ່ວ່າຈະເປັນເລື່ອງຂອງຫຸ່ນເນາະ ແລ້ວກະເລື່ອງຂອງການຍ່າງ ກະມີທີມຈາກອາຈານຈາກເອລິສສອນໃຫ້. ໂດຍ ແລ້ວກະເລື່ອງຂອງພາສານຳ. ໂດຍ ກະຝາກທຸກຄົນຕິດຕາມໄວ້ເດີ. ໂດຍ ເວົ້າລວມກະຫຼາຍໆຢ່າງໃນບ້ານເຮົາ ມັນມີຫຼາຍຢ່າງທີ່ມັນສາມາດເປັນຊອບພາວເວີໄດ້ເນາະ ບໍ່ວ່າຈະເປັນເລື່ອງຂອງອາຫານ, ເລື່ອງຂອງດົນຕີ, ວັດທະນະທຳການນຸ່ງຖື. ນ້ອງກໍຢາກເອົາທຸກຢ່າງລວມກັນຫຼາຍໆອັນໄປ. ຄືຕົວຢ່າງວ່າເລື່ອງຂອງການນຸ່ງຖື ກໍອາດຈະນຸ່ງເຄື່ອງທີ່ມີຄວາມເປັນລາວ, ຜ້າລາວ, ບໍ່ວ່າລາຍນາກ ອີ່ຫຍັງຕ່າງໆ ທີ່ໄດ້ເປັນມໍລະດົກໂລກເນາະ. ແລ້ວກໍເລື່ອງຂອງອາຫານນຳ ກໍຄືລາບ, ຄືດົນຕີກໍແມ່ນສຽງແຄນເນາະ. ອັນນີ້ກໍຕິດຕາມນຳກັນວ່າຊິມີຫຍັງແດ່. ໂດຍ ທາງເອັນດີເພິ່ນກໍບອກມາວ່າ ກໍເຈົ້າພາບເພິ່ນໜ້າຈະປະກາດຫຼັງຈາກທີ່ປະກວດມິສເວີລແລ້ວ. ໂດຍ ໃນຊ່ວງນີ້ເຮົາກໍກຽມເຊຍມິສເວີລກ່ອນເນາະ ໃນເດືອນ 9 ນີ້. ໂດຍ ກໍຝາກທຸກຄົນຕິດຕາມຜົນງານທາງຊ່ອງຕິກຕັອກ ແລ້ວກໍເຟສບຸກ ໄອຈີນຳເດີ. ອາດຈະມີຫຼາຍໆຄອນເທັນທີ່ເຮັດໃຫ້ທຸກຄົນໄດ້ຍິ້ມໄດ້ຫົວນຳກັນ. ໂດຍ ຂອບໃຈ.